ເຮີ້ຍ ຄົນຫວຽດບໍ່? ຄົນຫວຽດບໍ່? ແຮງ ໂອ້ ນ້ອງໄຊ ແຮງ ແຮງ ເອັມ ອັນນີ້ບໍ່ ເພິ່ນ ລົດເພິ່ນນະ. ງາມເນາະ ມີ ງາມເນາະ ມີ ມັນຈັ່ງໃໝ່ແທ້ນີ້ເນາະ. ໃໝ່ອີ່ຫຼີນີ້. ໃໝ່ລ່າສຸດ ໃໝ່ລ່າສຸດ. ເບິ່ງໃນນີ້ ເບິ່ງໃນນີ້ ເບິ່ງໃນນີ້. ປີຫຍັງເກາະ? ຫຍັງນີ້? ປີ 25. ວ້າ ໂອ້ ເລກກໍງາມອີກນີ້. ສະຕາດມືຊ້ຳ. ເລກ ເອົາ 4441. 89 ເດີ 89 ເດີ. ໂຕທັອບອີກ ໂຕທັອບເລີຍບໍ່? ໂອ້ ຟັງສຽງ ຟັງສຽງເດີ ຟັງສຽງ. ທະບຽນກໍງາມ. ລົງເລກໄດ້ບໍ່? ລົງເລກ ດຽວຄົນໝູ່ເນາະ. ໂອ້ ງາມ ງາມ ງາມເນາະ ງາມ ງາມພີ່ນ້ອງເອີຍ. ເຮີ້ຍ ໂອ້ຍ ມັນຄ້າງ ໄປບີບຫຼາຍຄົນໂພດ. ໂອ້ຍ ຕົກໃຈເບິດຂ້ອຍກີ້ນີ້. ໂດຍ ໂດຍ ແໜ້ນໆ ນີ້ ບໍ່ໄດ້ຍິນເລີຍ. ຍອມຮັບເລີຍວ່າສຽງແໜ້ນເນາະ. ນີ້ ແບບວ່າເພິ່ນເຊັກລົດ ເພິ່ນເຊັກແບບນັ້ນໄດ໋. ຄັນວ່າເລື່ອງ ຟັງສຽງນີ້ດູ ຈັງຫວະກຸນແຈສອງດອກ ກໍໄດ້ ກໍໄດ້. ອໍ ແຕ່ວ່າເລື່ອງຕົວ ໂອ້ຍ ໂອ້ ສະໄລບໍ່? ເຮີ້ຍ F16. ໂອ້ ໂອ້ ຄັກແທ້ນີ້. ລອງ ລອງຢູ່ ສຽງ. ໂອ້ ໄປເລື້ອຍດູ ໄປເລື້ອຍ. ໂອ້ ແຕ່ປົກກະຕິມັນ ລົດລຸ້ນນີ້ມັນກໍລະດັບ 40,000 ປາຍ ນີ້ແຫຼະ ຂອງແທ້. ບັດຂອງແທ້ເລີຍ. ແມ່ນ ຂອງແທ້ບໍ່ນ້ອງເຈືອງ? ໂອ້ ເພິ່ນຢືນຢັນ ແມ່ນແລ້ວ ຢືນຢັນເລີຍ. ແຕ່ວ່າໜັງສືໂຕເຂົາກັອບອັນໜັງສືໂຕນັ້ນ ແບບໜັງສື ສີຜ່າໆ ຂອງປອມໂຕນັ້ນ. ເອີ ກັອບໂຕນັ້ນເນາະ. ແມ່ນເນາະ ຢ່າມັນເຫ່ຍມັນຫຍັງ ຂອງແທ້ ເພາະວ່າຫວຽດວ່າ ເຈົ້າຊິຂີ່ເອງບໍ່? ຂ້ອຍວ່າຂ້ອຍຊິຂີ່ເອງ ເຮົາຈະເອົາລົດໂຕມີໜັງສືເລີຍ ສະບາຍໄປ. ໂອ້ຍ ພໍມັນຈັ່ງແພງເລີຍ. ພໍແລ້ວມັນຈັ່ງ ຕາຂັບເນາະ. ເອີ ເອົາໃຫ້ລົດລ້າງແລ້ວກໍ ອໍ ສຽງເນາະພີ່ນ້ອງເນາະ. ເອີບ ເດີ ໜຶ່ງ ສອງ ເອີບ ໂອ້ ໄປແລ້ວພີ່ນ້ອງເອີຍ. ເອີບ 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 ໂອ້ ແຮງເນາະ. ໂອ້ຍ ລະວັງເດີ ເມຍທ້ອງຢູ່ເດ້ຫັ້ນ. ເອີບ ເອີບ ໂອ້ ແຮງເນາະ ລົດເນາະ. ໂອ້. ເນາະ ປາໂທ້ ຕັດພາບມາອີກ ບັດທີນີ້ກຳແພງເມືອງຈີນຊິແລ້ວແດ່ໆນີ້ພີ່ນ້ອງເອີຍເນາະ. ຫ້ວຍ ນ້ອງເຈືອງ ຫ້ວຍ ເພິ່ນປ່ຽນຫຼັກໃໝ່ບໍ່ນີ້? ໂອ້ ເພິ່ນເຮັດຫຼັກໃຫ້ມັນສູງຂຶ້ນກວ່າເກົ່າບາດນີ້. ໂອ້ ຈະງາມເດ້ບາດນີ້ເນາະ. ພໍດີ ພໍດີສ່ຳນີ້ ບໍ່ຕ່ຳບໍ່ສູງ ພໍດີພຽງຄໍພີ່ນ້ອງເອີຍ ພໍດີພຽງຄໍເຮົາເນາະ. ເອີ ງາມໆ ໂອ້ ເພິ່ນເຮັດຈັກແລ້ວເດ້ນີ້ ມື້ດຽວລາວເຮັດຜູ້ດຽວລາວ ສອງຄົນກັບເມຍບໍ່ເຮັດນີ້? ໂດຍ. ໂທ້ ເນາະ. ໂດຍ. ສະບາຍດີເນາະ ສະບາຍດີ ສະບາຍດີ ສະບາຍດີນ້ອງຮາງ. ເນາະ ຍັງແຕ່ຂ້າງນັ້ນບາດນີ້ເນາະ. ໂດຍ. ຍັງເຫຼືອຈັກອັນທ່ອນ ຍັງເຫຼືອຈັກທ່ອນ ເຫຼືອຈັກອັນເສົາ? ປະມານ ສອງ ສີ່ ຫົກ ແປດ 10 12 ຕົ້ນ. ສາມ. ໂອ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12. ຍັງ 12 ເນາະ. ໂດຍ. ເອົາໄວ້ອັນຂ້າງເທົ່ານັ້ນກໍເຮັດຄືກັນເນາະ. ໂດຍ. ມຸງເຫວ ມຸງອັນນີ້ເດ້ຊັ້ນ ມຸງເຫວນີ້ຊິເຮັດນີ້ໄດ້ ເຮັດລົງເລີຍແຫຼະ ລົງພຸ້ນເລີຍ. ໂດຍ. ໂອ້ຍ ເອີ ໃຫ້ມັນເປັນຮົ້ວຂອງເຮົາໂລດເນາະ. ໂດຍ. ເອີ ພີ່ນ້ອງເອີຍ ເອົາເນາະ ເພິ່ນກຳລັງປະສົມປູນຢູ່. ເອົາ ພີ່ນ້ອງເອີຍເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ມື້ນີ້ເນາະ ເຈີກັນກັບບ່າວຈັນອີກຄືເກົ່າເນາະ. ໂອ້ ຫາກໍອອກມາແຕ່ເຮືອນນ້ອງບຸດສະບາຕາຄົມ ຕັດພາບມາທາງພີ້ພີ່ນ້ອງເອີຍເນາະ ມີວຽກດ່ວນ ງານດ່ວນມື້ນີ້ເນາະ. ທີມງານໝູ່ຄູ່ເພິ່ນ ໄດ້ກິ້ງກັງໂທຫາກັນແຫຼະ ພ້າວລິ້ວຂຶ້ນມາເລີຍ ທາງພວກເຮົາກໍໄດ້ ພີ່ນ້ອງເອີຍເນາະ. ມີເລື່ອງລາວດີໆເດ້ມື້ນີ້ເນາະ ມື້ສັນວັນດີເດ້ມື້ນີ້ ພີ່ນ້ອງເອີຍ. ໂດຍ ຕຽມສະກອຍ ກອຍ ບໍ່ຟ້າວມາເດີ ສະໜາມເດີ. ໂດຍ ຢ້ານມັນແຂງເດ້ນີ້ ພີ່ນ້ອງເອີຍ. ໂອ້ ລົມມື້ນີ້ເນາະ. ໂດຍ ຝົນຕົກບໍ່ມື້ຄືນ? ແມ່ນ. ຮົ່ວບໍ່ ເຮືອນເຈົ້າຮົ່ວບໍ່? ບໍ່ ບໍ່ໄດ້ຮົ່ວເນາະ. ໂດຍ ເອົ້າ ນ້ອງເຈົ້າກັບມາແລ້ວບໍ່? ໂດຍ ເອີຍ ກັບມາເອົານ້ອງພະລັກຄືເກົ່າ. ໂດຍ ເອີຍເນາະ ທາງໄປຍາກມາຍາກ ຊ້ຳຍັງທ່ຽວໄປທ່ຽວມາເລື້ອຍໄດ໋ ພີ່ນ້ອງເອີຍເນາະ. ເມືອແມ່ຄິດຮອດ ດຽວເມືອຢ້ຽມແມ່ກ່ອນ. ເອົາ ມື້ນີ້ພີ່ນ້ອງເອີຍເນາະ ໃຫ້ນ້ອງເຈືອງເພິ່ນບາງຕີນບາງມືຈາກການປະສົມປູນຊະກ່ອນເນາະ. ກຳລັງເນາະ ກຳລັງເດີນທາງມາວ່າຊັ້ນ ພີ່ນ້ອງເອີຍ. ຮູ້ສຶກວ່າເປັນທາງບ່າວບຸນຮົງບໍ່ ພີ່ນ້ອງເອີຍ? ບ່າວບຸນຄົງເພິ່ນເປັນພໍ່ຄ້າເນາະ ເປັນພໍ່ຄ້ານຳລົດມາໃຫ້. ໂດຍ ມື້ນີ້ ເຈົ້າວ່າມື້ວານມັກສີຫຍັງເກາະ? ສີແດງ. ສີແດງກັບດຳເນາະ ສົມກັນເນາະ. ໂດຍ ປາ ແຕ່ວ່າແພງເດ້. ໂດຍ ສີແດງກັບດຳນີ້ 2025. ໂດຍ ໃໝ່ລ່າສຸດເພິ່ນວ່າ. ໂດຍ ແຕ່ວ່າແພງເດ້ພີ່ນ້ອງເອີຍ. ຮູ້ສຶກວ່າທີມງານເວົ້າເມື່ອກີ້ນີ້ວ່າ 17 ລ້ານ 18 ລ້ານພຸ້ນບໍ ພີ່ນ້ອງ. ປາໂທ້ ມັນຄືແພງແທ້ວ່າຊັ້ນເນາະ ເພາະວ່າມັນ 2025 ເລີຍ. ໂດຍ ໃໝ່ກຣິບເພິ່ນວ່າ ພີ່ນ້ອງເອີຍ. ແມງວັນຈັບຈົນບໍ່ຢາກໄດ້ວ່າຊັ້ນ. ໂດຍ ເອົາ ມັນຊິໃໝ່ສົມຄຳລ່ຳລື ບ່າວບຸນຄົງເພິ່ນເວົ້າອີ່ຫຼີບໍ່ ພີ່ນ້ອງເອີຍເນາະ. ດຽວລໍສັກຄູ່ ສັກຄູ່ເນາະ ໃຫ້ເພິ່ນປະສົມປູນມາໄວ້ກ່ອນກໍໄດ້ນ້ອງເອີຍ. ໂດຍ ເນາະ ມາເນາະ ມານ້ຳກໍໄດ້. ໂອ້ ມັນລາຍປູນບໍ່? ຫາຍເມື່ອຍແລ້ວບາດນີ້ລາວກໍໄດ້ ຫຼາຍໂພດບໍ່ປູນ? ໂດຍ ຈັກລໍ້? ບໍ່ຮູ້ແຫຼະ ຕັກເອົາ ຕັກເອົາເລີຍ. ຈັກກະສອບໃສ່ອັນປູນ? ປູນສອບໜຶ່ງ. ໂອ້ ພໍດີລະ ພໍດີ ພໍດີເນາະ. ແມ່ນໆ ແລ້ວກໍອັນມັນຕ້ອງມີອັນແຮ່ນຳເດ້ ໂດຍ ເພື່ອເຮົາເອົາແຮ່ປະສົມອີກເນາະ. ໂດຍ ເຮົາກວດອອກ ກວດເປັນມຸງແລ້ວຈັ່ງເອົາແຮ່ຕັກໃສ່. ໂດຍ ໄດ້ແລ້ວຫັ້ນ ມັນບໍ່ຫຼາຍໂພດດອກ ມັນຈັ່ງແຂງເນາະ. ຍັງຄ້າງໜີ້ລາວຢູ່ເດ້ນີ້ ພີ່ນ້ອງເອີຍເນາະ. ຍັງຊິຕິດຕັດຜົມ ຕັດຜົມເພິ່ນຢູ່ໄດ໋ນີ້. ຍັງຊິຕັດຜົມໃຫ້ ປ່ຽນຫຼັງຄາໃຫ້ນ້ອງເຈືອງເພິ່ນຢູ່ເນາະ. ໂດຍ ແຕ່ວ່າຮັບລົດກ່ອນມື້ນີ້ ພີ່ນ້ອງເອີຍເນາະ. ຮັບລົດ ຮັບລົດ 2 ແມັດບໍ່ ອັນໄລຍະຫ່າງນີ້? ໂດຍ ຫຼັກການມັນຕ້ອງແບບນີ້ນ້ອງເອີຍເນາະ ເຮັດ ຕ້ອງເອົາຜຽກນິ່ງແບບນີ້ແຫຼະນີ້ເນາະ. ເຮົາຈັບຈຸດມັນ ຫຼັກສັ້ນຫຼັກຍາວມັນກໍຢູ່ນຳນີ້ແຫຼະນີ້ ງາມບາດນີ້ເນາະ. ຕາໜ່າງກະ ຄວາມຍາວຂອງຕາໜ່າງນີ້ຊິປະມານ 20 ແມັດ ກໍປະມານສອງໂຄ້ນພຸ້ນເດ້ນີ້ ສອງສາມໂຄ້ນພຸ້ນເດ້ ຊິໄດ້ຮອບນີ້ ພີ່ນ້ອງເອີຍເນາະ. ເມື່ອຍເນາະ. ໂດຍ ແຕ່ວ່າເມື່ອຍ ມື້ນີ້ນ້ອງເພິ່ນຍິ້ມໄດ໋ ມື້ນີ້ ພີ່ນ້ອງເອີຍເນາະ. ໂດຍ ເພິ່ນກຳລັງຊິໄດ້ຂ່າວດີເດ້ມື້ນີ້ ພີ່ນ້ອງເອີຍເນາະ. ໂດຍ ລົດກຳລັງມາເດ້ ພີ່ນ້ອງ ກຳລັງເດີນທາງເນາະ. ຊິຂີ້ໄດ້ງາມກໍມາລຸ້ນມາເບິ່ງນຳກັນ ຕິໄດ້ເດີນ້ອງເດີ. ໂດຍ ຖ້າວ່າບໍ່ມັກ ມັນມີຕຳນົງຕຳໜິກະປ່ຽນເນາະ ເຮົາບໍ່ຍາກ. ຖ້າມັນຂີ້ໄດ້ມັນນັ້ນກະບອກ ເບິ່ງເອົາເອງຫັ້ນແຫຼະ ພີ່ນ້ອງເອີຍ ເລືອກເອົາ ຄັດເອົາ. ນ້ອງຮັງເອົານ້ຳມາໂລດເຈົ້າ ນ້ຳມາຄ່ອຍຖອກໃສ່ເນາະ. ໂອ້ ພີ່ນ້ອງເອີຍເນາະ ເປັນເລື່ອງລາວດີໆ ນ້ອງເພິ່ນມື້ນີ້ເນາະ ໄດ້ຮົ້ວໄດ້ແຄໄດ້ລົດອີກ. ໂອ້ ເນາະ ເພິ່ນເຮັດຮົ້ວອັນຕ້ອນຮັບລົດຕົວະຊັ້ນນີ້. ໂດຍ ເນາະ ຂັງຮົ້ວແລ້ວນີ້ກໍຂັບລົດໄວ້ ອັດປະຕູໄວ້ ກໍບໍ່ມີຄົນລັກເດ້ ກາງຄືນມາເນາະ. ເກັບໄວ້ຂ້າງດາວ. ເກັບໄວ້. ນ້ຳໄດ້ແລ້ວ ນ້ຳນີ້ພີ່ນ້ອງເອີຍເນາະ ນ້ຳສະອາດສະອ້າງບາດນີ້. ໂອ້ ເພິ່ນເຮັດຄອກລໍຮັບລົດແລ້ວພີ່ນ້ອງເອີຍ ທາງນີ້ເນາະ. ແລ້ວລົດມາກ່ອນເນາະ. ໂດຍ ຮົ້ວຍັງບໍ່ແລ້ວ ຊ້ຳລົດມາກ່ອນແຫຼະ. ຕ້ອງພ້າວແລ້ວເຈົ້າ ບາດນີ້ກາງຄືນກໍບໍ່ນອນເດີ. ໂດຍ ຢ້ານລົດເຫ່ຍເດ້ເວົ້າ. ຄົນລັກເອົາໄດ໋ກາງຄືນມາ ປະໄວ້ເຮືອນນ້ອງສອນພຸ້ນເດີກ່ອນ. ນ້ອງສອນໄປໃສຄຸມື້ຄືບໍ່ເຫັນ? ຢ້ານລັກໄປເອົາແຮງ. ຍັງບໍ່ເບິດຢູ່ແຮງເນາະ. ໂດຍ. ໂອ້ຍ ຕາຍ ໄປສົ່ງແຮງເຂົາອີກ. ຕາຍຍ້ອນເຮັດສົ່ງແຮງແລ້ວນີ້ພີ່ນ້ອງເອີຍເນາະ ເບິດປີເອົາຊື່ໆ. ປີໜ້າປີນັ້ນກໍບໍ່ຕ້ອງເຮັດຫຼາຍກໍໄດ້ເນາະ ເຫື່ອແຮງນະພີ່ນ້ອງ ບໍ່ຕ້ອງເອົາຫຼາຍຄົນກໍໄດ້ ຊັ້ນມັນເມື່ອຍເດ້ນີ້ພີ່ນ້ອງເອີຍ. ເນາະ ກຳລັງມາພີ່ນ້ອງເອີຍ ລໍສັກຄູ່ ສັກຄູ່. ໃສພີ່ນ້ອງເອີຍເນາະ ພະລັກນ້ອຍເຮົານະ ເບິ່ງຢູ່ ເບິ່ງຢູ່ ມາຢູ່. ມາສະບາຍດີປ້າລຸງຢູ່ເນາະ. ໄດ້ຍິນແຕ່ສຽງແອ້ໆຢູ່ ເພິ່ນກຳລັງຊິໄດ້ລົດໃໝ່ໄດ໋ມື້ນີ້ເນາະ. ສະບາຍດີ. ເນາະ ເອົ້າ ມາແລ້ວມື້ນີ້ເນາະ. ເຈົ້າເມືອບ້ານຈັກມື້? ຈັກມື້ເຈົ້າເມືອ? ຮະ? ອັນແມ່ຈະມາເອົາຈັກມື້? ສາມມື້ ສາມມື້. ໂອ້ຍ ກໍເວົ້ານຳປ້າລຸງດີກວ່ານີ້ເຮີ້ຍເນາະ ໝໍນີ້. ຊິເປັນສາວແລ້ວຍັງບໍ່ກ້າເວົ້າຢູ່ແລ້ວແຫຼະ ບໍ່ໄດ້ອັນຜົວນຳໝູ່ແລ້ວນີ້ເນາະ ເນາະ ພະລັກເນາະ. ບໍ່ເນາະ ເນີ້ຍ ທີ່ນັ່ງຍິ້ມເປີຍເລີດເນາະ. ເອີຍ ໄດ້ກັບມາ ໃຜມາສົ່ງລູກ? ໃຜມາສົ່ງ? ຮະ? ອ້າຍມາສົ່ງ. ຍາກຄືເກົ່າບໍ່ ບ້ານ ທາງເຂົ້າບ້ານເຈົ້າ ຍາກບໍ່? ເນາະ ທ່ຽວໄປທ່ຽວມາຍາກຊ້ຳພີ່ນ້ອງເອີຍ ທາງເຂົ້າບ້ານກໍໄດ້. ໄດ້ລົດໃໝ່ເດີມື້ນີ້ເດີນະ. ໂອ້ຍ ພະລັກນ້ອຍພີ່ນ້ອງເອີຍເນາະ. ເອົາ ໄປເບິ່ງກ່ອນພີ່ນ້ອງເອີຍເນາະ ມາແລ້ວບໍ່ລົດຫັ້ນ ເບິ່ງກ່ອນ. ເອົາ ເທພໍບິດ ອັນວ່າຕີນເພິ່ນກໍໄດ້ແລ້ວເນາະ. ໂດຍ. ພໍບິດຕີນເພິ່ນນີ້ ພໍໄດ້ຈັບເສົາໄວ້. ໂອ້ ພີ່ນ້ອງເອີຍເນາະ ໂອ້ ເນາະ ໄປເຮັດອັນບຸນຫຍັງມາເດ້ ນ້ອງເຈືອງ ນ້ອງອັນນີ້ເນາະ ມາຢືນຮຽງກັນເບິ່ງຢູ່ເນາະ. ຄືໂຊກດີແທ້ນີ້ພີ່ນ້ອງເອີຍເນາະ ໄດ້ທັງເຮືອນ ໄດ້ທັງທີ່ທັງດິນ ໄດ້ທັງລົດອີກພີ່ນ້ອງເອີຍເນາະ. ນ້ຳກໍໄດ້ເນາະ ສະບາຍຂຶ້ນບໍ່? ສະບາຍ ສະບາຍບາດນີ້ເນາະ. ໂດຍ. ແຕ່ກ່ອນເຮົາໂດດທ່ຽວໄປອາບນ້ຳຫ້ວຍນ້ຳຮ່ອງເນາະ. ໂດຍ. ທີນີ້ກໍມີແຕ່ເປັນພາລະຊຸມເຈົ້າຫັ້ນແຫຼະ ແຕ່ວ່າບໍ່ຖືວ່າພາລະເດີເນາະ. ໂດຍ. ຄວາມສະດວກສະບາຍມັນກໍຍ່ອມແລກດ້ວຍຄ່າໃຊ້ຈ່າຍເນາະ. ມັນກໍຊິບໍ່ແພງດອກເດືອນໜຶ່ງ ເຫັນນ້ອງສອນເພິ່ນຈ່າຍກໍເດືອນລະ 50-60 ພັນ. ໂດຍ. ເນາະ. ນ້ຳນະ ກະມັນຊິມີຂໍ້ເສຍກໍຄື ບາດນ້ຳມັນເບິດ ໄຟບໍ່ມາເນາະ ມັນກໍຊິບໍ່ໄດ້ອາບນ້ຳ. ແຕ່ກໍສະບາຍຢູ່ດອກເນາະ ນ້ຳປະປາ ພີ່ນ້ອງເອີຍ ໄດ້ນ້ຳປະປາໃຊ້ເນາະ. ສະອາດສະອ້າງ ລ້າງສະສາງ ລ້າງສົ້ງເສື້ອເນາະ. ໂດຍ. ສະບາຍບາດນີ້. ໂອ້ ພີ່ນ້ອງເອີຍເນາະ ຮັກແພງກັນເດີ. ໂດຍ. ເນາະ ຮັກລູກຮັກເມຍເດີ. ໂດຍ. ຢ່າໄປຮ້າຍໄປຕົບໄປຕີກັນໄດ໋ ພີ່ນ້ອງເອີຍເນາະ. ໂດຍ. ຢ່າໃຫ້ເປັນຄືທາງອື່ນ ທາງໃກ້ທາງໄກເນາະ. ຢ່າໄປເຄສຄືເຄສອື່ນໆນະຫຳເອີຍເນາະ. ເພິ່ນເຮັດໃຫ້ເຈົ້າງົດງາມແລ້ວກໍຈະໄປເພໄປມ້າງມັນໄດ໋ເນາະ. ໂດຍ. ຮັກສາເອົາ ເພິ່ນຮັກແພງເຈົ້າ ພີ່ນ້ອງເອີຍເນາະ. ພວກອ້າຍກໍຊິວົນວຽນທ່ຽວເຂົ້າມາຢ້ຽມມາຢາມແຫຼະເນາະ. ກໍພະຍາຍາມບໍ່ໃຫ້ມີຄືເລື່ອງທີ່ວ່າຢ່າຮ້າງກັນຫັ້ນແຫຼະເນາະ ຮັກແພງກັນໃຫ້ມັນເປັນຜົວດຽວເມຍດຽວຊະ. ໂດຍ. ເນາະ ເອົາ ພີ່ນ້ອງເອີຍເນາະ. ໂອ້ ບໍ່ແມ່ນມາແລ້ວບໍ່ພຸ້ນ ພີ່ນ້ອງເອີຍ ທາງນັ້ນເນາະ. ເອົາ ເປີດນ້ຳລົດແຊ່ໄວ້ພໍດີແລ້ວ. ເປີດນ້ຳອັນນັ້ນມາໄວ້ ມັນຈັ່ງອ່ອນເນາະ. ຄ່ອຍຂຸດນຳກັນ ເຮັດນຳກັນເນາະ. ປຶບ ໄປເດີ ມື້ວັນທີ 2 ເດ້ ມື້ສັນວັນດີເດີມື້ນີ້. ເອົາຄ່ອຍໆກໍໄດ້ ມາໄວ້ ມານ້ຳມັນຈຶ່ງສ່ວນງ່າຍ. ອີກມື້ນີ້ມື້ອື່ນຄືຊິແລ້ວຢູ່ເນາະ. ມື້ອື່ນ ບ່າວຊຽງເພິ່ນຍັງລົງໄປຊື້ອັນນ່າ ໂຄນອັນນັ້ນຢູ່ ໂຄນຕາໜ່າງ ຢູ່ ເປີດກ້ວຍ ກ້ວຍ ກ້ວຍນີ້ຄືຫຍັງ? ຄອຍ. ໂອ້ ກ້ວຍນີ້ຄອຍ. ໂດຍ ປະມັນ ເປີດກ້ວຍ ເປີດກ້ວຍ. ໂອ້ ພີ່ນ້ອງເຮັດເອງເລີຍ ບໍ່ຕ້ອງງໍ້ຊ່າງ. ເນາະ ມັນຈັ່ງບໍ່ສິ້ນເປືອງເງິນ. ໂດຍ. ເອົາ ລຸ້ນເບິ່ງ ຖ້າເບິ່ງລົດເນາະ ໃຫ້ເພິ່ນເອົາມາໃຫ້ນ້ອງເພິ່ນເລືອກເອງຢູ່ເຮືອນໂລດແຫຼະ ພີ່ນ້ອງເອີຍ. ຖ້າມັນມີຕຳໜິ ຖ້າມັນຂີ້ຮ້າຍ ມັນບໍ່ມັກ ກໍເຮົາຊິໄດ້ໃຫ້ເພິ່ນຫາຄັນໃໝ່ເນາະ. ຕິດຕາມເບິ່ງນຳກັນ ພີ່ນ້ອງເອີຍ ໄປ. ທີມງານມາຄົບແລ້ວບັດນີ້ ພີ່ນ້ອງເອີຍເນາະ ມາພ້ອມໜ້າພ້ອມຕາກັນເນາະ ເກືອບເບິດທຸກຄົນເລີຍເຂົ້າມາມື້ນີ້ ພີ່ນ້ອງເອີຍເນາະ. ກຳລັງລໍຄອຍລົດໃໝ່ເພິ່ນ ພີ່ນ້ອງເອີຍເນາະ ລໍຄອຍລົດ. ກະ ໂອ້ ເປັນເລື່ອງລາວດີໆ ສຳລັບຄອບຄົວນ້ອງອາເຈືອງ ນ້ອງຮັງ ນ້ອງພະລັກນ້ອຍເນາະ. ເອົາ ພີ່ນ້ອງເອີຍເນາະ ດຽວລໍເບິ່ງ ລໍເບິ່ງ ລໍຊົມເນາະ. ໂອ້ ມີໃຕ້ຕາມາເລີຍບໍ່ນະ? ໃຕ້ຕາມາເລີຍເນາະ. ໂອ້ຍ ໃໝ່ອີ່ຫຼີເນາະ. ໃຜຊ້ອນທ້າຍລະມາບາດນີ້? ເສຍລົດໄປເລີຍເນາະ. ອໍ ເດືອມເມົາ ເມົາມາ. ອໍ ຊ້ອນສາມກໍໄດ້ເນາະ ລົດຄັນນີ້. ໂອ້ ແຂງແຮງອີ່ຫຼີນີ້. ໂອ້ ໂອ້ ສຽງນິ້ມແທ້ນີ້. ຄັກແທ້ນີ້. ເຈົ້າຂອງລົດມາຮັບແມ່. ອໍ ສະບາຍດີ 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 ສະບາຍດີ. ຍັງແໜ້ນໜາແທ້ເນາະ. ເອີ ໃຜຄືປິດປາກມ້ຽນອັນນີ້? ເຮີ້ຍ ຄົນຫວຽດບໍ່? ໃຜນີ້ ຄົນຫວຽດບໍ່? ເອົ້າ ແອງ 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 ເອວ ແອມ. ອັນນີ້ບໍ່ ເພິ່ນ ລົດເພິ່ນນະ. ງາມເນາະ ມີ ງາມເນາະ ມີ ມັນຈັ່ງໃໝ່ແທ້ນີ້ເນາະ. ໃໝ່ອີ່ຫຼີນີ້. ໃໝ່ລ່າສຸດ ໃໝ່ລ່າສຸດ. ເບິ່ງໃນນີ້ ເບິ່ງໃນນີ້ ເບິ່ງໃນນີ້. ປີຫຍັງເກາະ? ຍັງນີ້ ປີ 25. ວ້າ ໂອ້ ເລກກໍງາມອີກນີ້. ສະຕາດມືຊ້ຳ. ເລກ ເອົາ 4441 89 ເດີ 89 ເດີ. ໂຕທັອບອີກ ໂຕທັອບເລີຍບໍ່? ອໍ ຟັງສຽງ ຟັງສຽງເດີ ຟັງສຽງ. ທະບຽນກໍງາມ. ລົງເລກແລ້ວບໍ່? ລົງເລກສອງອັນນີ້ ເລກໜຶ່ງ ໜຶ່ງ ໜຶ່ງ ລ່າງ. ຈຶ່ງອີກວັນໜຶ່ງ. ໂອ້ ໃໝ່ເນາະ ໃໝ່ ໃໝ່ ໃໝ່. ໂອ້ ສຽງຢຽບເບິ່ງນຳເດີ. ໃໝ່ເດີພີ່ນ້ອງ. ໂອ້ ບາດດຽວ. ໂອ້ ໃໝ່ ຕົງປົກເລີຍທີ່ວ່ານ້ອງເພິ່ນຢາກໄດ້ຂອງເຈົ້າເນາະ. ຕົງປົກເລີຍ. ມັນມີສອງຄັນ ແຕ່ວ່າລາຄາມັນກະບໍ່ອັນນັ້ນປານໃດ ແລ້ວກະຊິເອົາຄັນໃໝ່ເລີຍໃຫ້ລາວ ເພາະວ່າລາວມັນກະເທີນແລ້ວ. ໂດຍ ໂດຍ ຄັກແລ້ວບໍ່ ບາງຄົນເອີຍ ຄັກ ໆ. ໂອ້ ເບິ່ງຢູ່ ເຫັນຄືນ້ອງສອນເບິ່ງຢູ່ ນ້ອງເຈືອງ ມາລອງເບິ່ງຢູ່. ໄດ້ນະ ອາເຈືອງລາວກໍມັກອັນນ່າ ແບບວ່າຂຶ້ນຫວຽດ ລາວກໍເປັນພາສາຫວຽດອີ່ຫຍັງ ກໍເອົາ ມີໜັງສືພ້ອມ ຊື້ເລີຍ. ຄັກໆໆ ລາວເວົ້າຫວຽດຫຼາຍ ບາດນີ້ ຄັນຊິໄປ ບາດນີ້ ຄັນຊິໄປຢູ່ຫວຽດ ມີໜັງສື ມີໃບນຳໃຊ້ຄັກແນ່. ມີໃບນຳໃຊ້. ໂອ້ ຄັກ ຫວຽດໄດ້ບໍ່ໂຕນີ້ນະ? ໂດຍ ໄດ້ ສະບາຍເລີຍ ແມ່ເນາະ. ໂອ້ ບອກແວ່ນໆ ຄັກ ມີອັນ ເກັ່ງ. ໂດຍ. ເກັ່ງບໍ່ເພິ່ນເອີ້ນ? ໂດຍ ເກັ່ງ. ເອົາຊ່ອງເກັ່ງ ໂຍງເຂົ້າໄປພຸ້ນໄປ ເນາະ ໂຍງເຂົ້າໄປເຮືອນ. ເອີຍ ເອົາເຂົ້າພຸ້ນແຫຼະ ຕະໜ້າເຮືອນພຸ້ນແຫຼະ ໄປ. ໄປ ໄປ ຂີ່ໄປໂລດ ຂີ່ໄປໂລດ. ໂຍງ ອັນນັ້ນນະ. ໂອ້ ເລກງາມເນາະ 04441. ໂດຍ. ພໍ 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 ພໍ. ມາ ມາ ພະລັກນ້ອຍກໍມາລູກມາ. ໃຫ້ພະລັກເຈິມກ່ອນເດີ. ງາມດີເນາະ. ງາມ. ເອີ ບໍ່ຈັກກໍຍັງແບບ ໃໝ່ອີ່ຫຼີເດ້. ໃໝ່ນ້ອງດາວ ໃຫ້ເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ສຽງຫົວໃຈລົດເຕັ້ນກ່ອນພີ່ນ້ອງເອີຍ. ໂດຍ. ຄັກໆໆ ບໍ່ກ້ອຍຮອດປູນ. ໂອ້ຍ ບໍ່ຜິດຫວັງເລີຍລົດຄັນນີ້ ໄດ້ໄປນີ້ຖືວ່າສຸດຍອດ. ໄດ້ໄປບໍ່ຜິດຫວັງພີ່ນ້ອງເອີຍ. ເອົາໃຊ້ໄດ້ ໃໝ່ເນາະ. ໃໝ່ໆ ຄິວກຸບ. ໂອ້ ປ້າຍທະບຽນເອົາອີກແລ້ວ ໃສ່ຍັນລູກບວດພຸ້ນແຫຼະນີ້ພີ່ນ້ອງເນາະ. ແຕ່ວ່າມີແຕ່ແນວຍັງໃໝ່ໆ. ວັນຈັນເລກອອກຊ່ຳມື້ແລງພີ່ນ້ອງເອີຍ. ເບິ່ງເອົາເດີຕິ 89 ມັນກໍຊ່ຳນີ້ແຫຼະເນາະ ລົດມືສອງເນາະ. ຢາງກໍຢາງໃໝ່ເດ້ນີ້. ຢາງນີ້ຂີ່ໄດ້ອີກ 2 ປີພຸ້ນເດ້ນີ້. ແສບຫູແສບຕາອີກເນາະ. ງາມຫຼາຍ ງາມຫຼາຍ. ໂດຍ. ໄດ້ເຈີງາມຄັກບໍ່ເບິ່ງ. ໂດຍ ງາມ. ໜີບໃຫ້ອັນນ່າ ໃສ່ນ້ຳມັນເຕັມລີນີ້ ໃສ່ນ້ຳມັນໃຫ້ຫຼາຍພ້ອມເນາະ. ບໍ່ ເພິ່ນໃສ່ກໍເຕັມຖັງຢູ່ແລ້ວ ແຕ່ວ່າເຮົາແລ່ນແຕ່ພຸ້ນມາພີ້ກໍໝົດ. ໂດຍ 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 ໂດຍ. ເບິ່ງ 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 ເບິ່ງດູຈັກກິໂລແລ້ວ ຈັກກິໂລແລ້ວ. ໂອ້ຍ ໃຊ້ຈັກກິໂລແລ້ວບໍ່ເພິ່ນ? ສາມ ສີ່ເນາະ. 4000 4000 4000 4000 ກິໂລ. ໜ້ອຍດຽວໜຶ່ງ ກິໂລນີ້ ຄັນວ່າເພິ່ນຊິປັບເອົາກໍໄດ້ ປັບສູນໆກໍໄດ້. ແຕ່ວ່ານີ້ເພິ່ນແບບ ແຕ່ວ່າເອົາແບບມາເລີຍ ຈາກມືເພິ່ນເລີຍ ມາຈາກອັນນັ້ນເພິ່ນເລີຍເນາະ ເຈົ້າຂອງເລີຍນີ້ເນາະ ເຈົ້າຂອງເພິ່ນເນາະ ເດີມໆ ງານປະມານໃດເນາະ. ໂດຍ ແມ່ນແລ້ວ ຄັນວ່າເລື່ອງ ທາງສຽງນີ້ດູຈັງຫວະກຸນແຈສອງດອກ ປັບກໍໄດ້ ປັບກໍໄດ້. ອໍ ແຕ່ວ່າເລື່ອງຕົວ ປັບ ໂອ້ຍ ໂອ້ຍ ອ້ ສະໄລບໍ່? ເຮີ້ຍ F16 ໂອ້ ໂອ້ ຄັກແທ້ນີ້ ລອງຢູ່ ເຊີງ ໂອ້ ໄຟລ້ຽວດູ ໄຟລ້ຽວ ໄຟລ້ຽວ ໂອ້ ຕາລ້ຽວ ເຊັກເບິ່ງ ເຊັກເບິ່ງລະບົບຟືນລະບົບໄຟ ຍັງເດ້ ຍັງລຸງໄວ້ ຍັງລຸງໄວ້ ໂອ້ ບໍ່ບຸນໄດ້ບໍ່? ເອົາແລ້ວບໍ່? ເອົາແລ້ວ ເອົາໝົດໝູ່ເນາະ ໂອ້ ງາມ ງາມ ງາມເນາະ ງາມ ງາມ ພີ່ນ້ອງເອີຍ ເອົ້າ ເຮີ້ຍ ໂອ້ຍ ມັນຄ້າງ ໄປບີບຫຼາຍຄົນໂພດ ໂອ້ຍ ຕົກໃຈເບິດຂ້ອຍກີ້ນີ້ ໂດຍ ໂດຍ ແໜ້ນ ໆ ນີ້ ບໍ່ໄດ້ຍິນເລີຍ ຍອມຮັບເລີຍວ່າສຽງແໜ້ນເນາະ ນີ້ ແບບວ່າເພິ່ນເຊັກລົດ ເພິ່ນເຊັກແບບນັ້ນໄດ໋ ໂອ້ ອອກຈາກເຮືອນນີ້ປິດທໍ່ໄວ້ ບໍ່ມີໃຜຮູ້ເລີຍໄດ໋ນີ້ ພີ່ນ້ອງເອີຍ ບໍ່ພິວ ບໍ່ພິວ ທໍ່ຍັງດີ ຍັງດີ ຍັງດີ ເນາະ ຮ້ອຍ ຮ້ອຍ ທໍ່ເຮົາອັດນີ້ມັນລົມຕີໄປຊີ້ນີ້ ທໍ່ດີ ເນາະ ໂດຍ ໂອ້ ໂອ້ ດີໃຈ ໂອ້ ດີໃຈແຮງ ດີໃຈ ໃຈແຮງ ໂດຍ ໄດ້ ມາຈັບມາໄຫວ້ ມາພີ້ ມາພີ້ ໂດຍ ມາ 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 ຈັບລອງເບິ່ງ ລອງຊ້ອນເບິ່ງຫາເນາະ ມາຂຶ້ນຊ້ອນກັນນຳເບິ່ງຢູ່ ໂດຍ ລູກພະລັກເດ້ ນ້ອງພະລັກເດ້ ເອົາຂຶ້ນ ເອົາມາເບິ່ງຢູ່ ອຸ້ມນ້ອງພະລັກມານຳ ຂຶ້ນແລ້ວກໍເອົາພະລັກຂຶ້ນນຳ ເນາະ ເອົາລົງມາລູກ ເອົາ ອຸ້ມລູກລົງມາ ແຊງອ້າຍຕະກີ້ ມາຮັບນຳກັນໄດ້ບໍ່ເນາະ ລົດຄອບຄົວໄດ້ນີ້ ໂອ້ ສີເລືອດນົກເດ້ພີ່ນ້ອງເອີຍເນາະ ແດງ ແດງດຳ ໂດຍ ໃໝ່ ໂດຍ ໃໝ່ກວ່າຄັນທີ່ເຮົາເຄີຍຊື້ມາເນາະ ປີໃໝ່ ມັນກະ ເຮີ້ຍ ອັນພໍ່ຄ້າລົດເພິ່ນມາຖາມ ສອບຖາມແດ່ເນາະ ອັນລາຄົງລາຄານີ້ໄດ້ ບໍ່ແຕ່ງາມ ງາມ ງາມໂລດ ລາຄົງລາຄາຊະໄດ໋ນີ້ ເງິນບໍ່ພໍ ພໍແຮງເດ້ນີ້ ຕົກໃຈເດ້ຕິ ວັດກ່ອນ ເອົາລອງເບິ່ງບາດນີ້ເດີ ຄຸຍເລື່ອງວຽກກ່ອນ 18 ລ້ານ 5 ແສນ ລົດອອກໃໝ່ລ່າສຸດນີ້ແຫຼະ ປີຫຍັງອັນນີ້ເນາະ ປີ 25 ບໍ່ແມ່ນ 26 ເນາະ ໂອ້ ນຳໃຊ້ 26 ນີ້ ນຳໃຊ້ 26 ເນາະ 25 26 ອັນດຽວກັນເນາະ ໂດຍ 26 ໂດຍ ພີ່ນ້ອງເອີຍ ແມ່ນຢູ່ ແມ່ນຄວາມລາວນຳໃຊ້ 26 ແມ່ນ ນຳໃຊ້ 26 ຜະລິດ 25 ເນາະ ອອກມາໃຊ້ 26 ແມ່ນແຫຼະ ຫາກະຜ່ານປີມາ ມື້ນີ້ບໍ່ ມື້ວານ ມື້ກີ້ນີ້ ຫາກະເດືອນຫຼັງ ຫາກະເດືອນຫຼັງນີ້ເນາະ ໃຊ່ ຜະລິດແລ້ວມື້ວານນີ້ນະ ໂອ້ຍ ມັນຄຳເວົ້າ 18 ກວ່ານີ້ ເງິນຊິພໍບໍ່ ແຕ່ລະຄູ່ແຕ່ລະຄົນມີເທົ່າໃດເທົ່າໃດນີ້ ມີໃຜແດ່ ມັນຫຼຸດເນາະ ຫຼືວ່າຈັ່ງໃດນັ້ນ ຫຼຸດ ງົບມັນນະນະ ເທົ່າໃດນີ້ ລາຄາເຕັມໄດ້ບໍ່ ອັນ 18 5 ແສນນີ້ ຂ້ອຍນັ້ນຢ່າລືມເດີ ຂ້ອຍນັ້ນມີ 6 ລ້ານໜຶ່ງໄດ໋ ຂ້ອຍຢ່າລືມເດີ ຂ້ອຍມີ 2 ລ້ານ ແປດ ເອົາ ເອົາກໍແປດພໍດີແຫຼະ ໃຊ່ ບ່າວບຸນມີເທົ່າໃດ ມີ 10 ລ້ານ 8 ແສນ ພໍດີ ກໍ ພໍດີເປະ ກໍຂໍເພິ່ນລົດນີ້ແຫຼະ ເຫັນວ່າເນາະ ເອົາເບິດເລີຍບໍ່ ອັນນີ້ພໍ່ນ້ອງໄຊເພິ່ນບໍ່ເປັນຜູ້ຂາຍລົດນີ້ ແລ້ວລາວແມ່ນຜູ້ໄປຂາຍ ຜູ້ໄປເອົາຊື່ ລາວໄປເອົາມາໃຫ້ນະ ໄປຮັບມາ ແຕ່ມາ ແຕ່ວ່າລົດຂ້ອຍກໍປະຢູ່ຫວຽດຫັ້ນແຫຼະ ອໍ ຄືແບບມີໃຜຢາກໄດ້ນີ້ ຄືແບບເຈົ້າສາມາດເອົາມາໃຫ້ໄດ້ ໂດຍ ແມ່ນລະ ວ່າ ແບບໄປຫິ້ວນະວ່າເນາະ ຫິ້ວລົດ ຮັບຫິ້ວ ຮັບຫິ້ວ ເນາະ ຮັບຫິ້ວ ຮັບຫິ້ວ ແຕ່ວ່າເງິນມັນຍັງ ເຮົາຍັງບໍ່ໄດ້ຈ່າຍເພິ່ນຫັ້ນນະ ອໍ ອັນເຄື່ອງເພິ່ນໃຫ້ຂາຍຊື່ໆເນາະ ບໍ່ເຄີຍເຫັນມາກ່ອນ ໃໝ່ຢູ່ ໃໝ່ເນາະ ໃໝ່ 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 ຄິວຢູ່ຕິ ຈັກແບບໃໝ່ເລີຍ ຈັກຮອນດ້ານີ້ສຸດຍອດແລ້ວ ສຽງນິ້ມເນາະ ປົກກະຕິມັນກະ ຍັງອັນນີ້ຄືໜີບຢູ່ 18 ລ້ານ 5 ແສນນີ້ແຫຼະ ແບບວ່າປົກກະຕິ ແຕ່ວ່ານີ້ກະແບບວ່າກະບໍ່ມີຄົນກັນເອງ ກະມີແຕ່ ຕ່າງຊ່ອຍເຫຼືອເນາະ ໂດຍ ຊ່ອຍກັນ ຊ່ອຍເຫຼືອກັນ ຄ່າຫິ້ວລາວກໍບໍ່ໄດ້ເອົາຊ້ຳບໍ່ຈັກ ບໍ່ມີຊ້ຳນີ້ ເນາະ ຄືຊິໃຫ້ ບໍ່ມີຊ້ຳ ເຮົາຄືຊິໃຫ້ວ່າ ໂອ້ຍ ໂອ້ຍ ກະເປົາເດ້ພີ່ນ້ອງເອີຍ ບໍ່ມີຊ້ຳ ຢ່າ ຢ່າ ເນາະ ແມ່ນ ເນາະ ຊ່ອຍກັນເນາະ ເວົ້າແບບນີ້ ບໍ່ເປັນຕາລົດເນາະເນາະ ບໍ່ມີຊ້ຳ ບໍ່ມີຊ້ຳ ບໍ່ 5 ແສນນີ້ສະແດງວ່າລາວຢາກເອົາຄ່າຫິ້ວຊື່ໆນີ້ເນາະ ຫິ້ວນີ້ແຫຼະ ແຕ່ວ່າ ຄຳວ່າລົດນີ້ກໍບໍ່ເປັນຫຍັງເນາະ ໂດຍ ເພາະວ່າລາວຖາມນີ້ ທາງອາຈານລາວກໍບຸນຊົມຖາມເພິ່ນ ພໍດີອາຈານແນະນຳມາວ່າ ຄືຜູ້ເພິ່ນໂຄ້ງນີ້ເພິ່ນຮັບຫິ້ວລົດຢູ່ຫັ້ນນະ ຮັບຫິ້ວລົດ ໂທຫາພໍດີລາວໄປຫວຽດພໍດີ ແມ່ນ ຖືກໄປຫວຽດພໍດີເລີຍ ຖາມວ່າຊິຊື້ໄປໃຫ້ໃຜ ຊື້ຊ່ອຍເຫຼືອບໍ່ ໂດຍວ່າຊື້ໃຫ້ນ້ອງຈຽງ ລາວວ່າ ລາວກໍເລີຍໄປເບິ່ງມາໃຫ້ ໄປຫິ້ວຊິສົ່ງມາໃຫ້ ມັນກໍເລີຍວ່ານີ້ແຫຼະ ລາຄາ ສະເປັກເລີຍເນາະ ສະເປັກນ້ອງຈຽງຢາກໄດ້ເດ້ນີ້ ຊ່ອຍເຫຼືອເພິ່ນວ່າ ລົດກັນ ໂອ້ ງາມໆ ພີ່ນ້ອງເອີຍ 8 ລ້ານເນາະ 18 ຖ້ວນ ເງິນບາດເຮົາ ໃຊ້ລອງຂີ່ເບິ່ງຢູ່ເນາະ ເຈືອງບາດໜຶ່ງ ເງິນບາດເທົ່າໃດ 18 ກໍໄລ່ເບິ່ງເນາະ 18 ລ້ານ ປະມານ 28000 29000 ບໍ່ ຮອດເກືອບ 30000 ພຸ້ນຈັກເນາະ 30000 ໝົດແລ້ວ ລອງຄູນເບິ່ງຢູ່ ເກືອບ 30000 ພຸ້ນນະ ແບບກູຈົວລົດຕະໄມເລີຍ ເບິ່ງຢູ່ລົດລາຄາອັນນັ້ນ ໂດຍ 26000 ປານ ໂດຍ ດີໃຈ 26000 20000 ປາຍໆ ເນາະ 26000 27000 26000 ເນາະ ລົດແຮງກໍແຮງລົດນີ້ ມັນກໍສົມຄວນແຫຼະພີ່ນ້ອງ ມັນປີສູງເດ້ເນາະ ແມ່ນ ຈັກລາຄາມັນຢູ່ ຈັກອັນ ນ່າ ບໍ່ ມັນຊິແພງ ຮອນດ້າເດ້ພີ່ນ້ອງເນາະ ຈັກຮອນດ້າຢ່າງດີ ປີໃໝ່ລ່າສຸດເນາະ ປີ 2025 ໂດຍ ອອກມາມີໃບນຳໃຊ້ ແມ່ນ ມີໜັງສືເນາະ ມັນເປັນໄດ້ໃບນຳໃຊ້ເພິ່ນນະ ມັນ ເຮົາໃຊ້ສະເພາະ ໄດ້ແຕ່ສະເພາະທາງຫວຽດ ໄດ້ສະເພາະທາງຫວຽດນີ້ແຫຼະ ທາງລາວນີ້ກໍບໍ່ໄດ້ ບໍ່ ຢູ່ລາວເຮົາກໍບໍ່ ໂອ້ ແຕ່ປົກກະຕິມັນລົດລຸ້ນນີ້ມັນກໍລະດັບ 40000 ປາຍ ນີ້ແຫຼະຂອງແທ້ ບັດຂອງແທ້ເລີຍ ແມ່ນ ຂອງແທ້ບໍ່ນ້ອງຈຽງ? ໂອ້ ເພິ່ນຢືນຢັນແລ້ວ ແມ່ນແລ້ວ ຢືນຢັນເລີຍ ແຕ່ວ່າໜັງສືໂຕ ເຂົາກັອບອັນໜັງສືໂຕນັ້ນ ແບບໜັງສື ສີຜ່າໆ ຂອງປອມຕົວນັ້ນ ກັອບຕົວນັ້ນເນາະ ແມ່ນເນາະ ຢ່າມັນ ມີຂອງແທ້ ເພາະວ່າຫວຽດວ່າ ເຈົ້າຊິຂີ່ເອງບໍ່? ຂ້ອຍວ່າຂ້ອຍຊິຂີ່ເອງ ເຮົາຈະເອົາລົດໂຕມີໜັງສືເລີຍ ສະບາຍໄປ ໂອ້ຍ ພໍມັນຈັ່ງແພງເລີຍ ປົກກະຕິເຮົາຊື້ບໍ່ເຄີຍມີເລີຍເນາະ ບໍ່ ນ້ອງນ້ຳກໍບໍ່ໄດ້ມີ ນ້ອງຫົວກໍບໍ່ມີ ໃຊ້ອ່ານໃຫ້ຟັງໄດ້ບໍ່ ຕົວເທິງມີໜຶ່ງ ບໍ່ຮູ້ຄືກັນ ເນາະ ລາຄາ ສົມລາຄາ ເວົ້າ ພີ່ນ້ອງເອີຍເນາະ 89 ເນາະ ອັນທະບຽນຕົວນີ້ກໍຖືກນີ້ເນາະ ຕູ້ໃຊ້ນຳເບີແບບວ່າ ໂອ້ ເນາະ ເອົາເລີຍເດີ ເລກມື້ແລງພີ່ນ້ອງເອີຍ ເລກໜ້າເນາະ ກໍເລກອອກບັດ ຖ້າໄດ້ດີ ຖ້າໄວ້ເສຍ ຄັນທີ 89 ເລກສວຍຊ້ຳພີ່ນ້ອງເນາະ 89 04 04441 ເລກທະບຽນເນາະ ແລງແລ້ວວະ ແລງນີ້ແຫຼະນີ້ ໂອ້ ຫວຍລາວໄດ໋ນີ້ ບໍ່ແລງນີ້ ປ້າຍລົດນ້ອງສອນນັ້ນຖືກໝົດເລີຍວະ ແມ່ນບໍ່ ຕັບໆ ຢູ່ດຽວນີ້ ເນາະ ມາກໍມື້ນີ້ ເນາະ ຖືກມື້ມັນເລີຍ ເອົາເດີພີ່ນ້ອງເອີຍເນາະ ຂ້າມໂຂງເດີ ແລງເດີ ຂ້າມໂຂງບໍ່ແລງນີ້ .41 89 ເກັບໄວ້ເນາະ ໃບນຳໃຊ້ ຄັກໄດ້ແກ່ໄດ້ເຮົາເນາະ ຂ້ອຍເຮັດກິນຈົນຄ້າງວະ ເຮົາຈະໄປບີບເດ້ ມັນຄ້າງຫຼາຍເດ້ ແຕ່ວ່າມີບ່ອນກັອບປີ້ກໍໄປກັອບ ເພາະມັນຢາກຄ້າງຕົວນີ້ຊື່ ເຮົາບີບເລື້ອຍແລ້ວມັນ ຕົວນີ້ເຮົາມັນ ເວລາເຮົາຫົດນ້ຳຫົດຫຍັງມັນຢາກ ກັອບໄວ້ເລີຍ ເຮົາຕ້ອງບີບ ເຮົາຕ້ອງບີບກັບ ກັອບໄວ້ແລ້ວ ໜັງສືຕົວນີ້ຈະປະໄວ້ຢູ່ເຮືອນ ໜັງສືເຮົາກັອບເຮົາປະຢູ່ລົດກໍໄດ້ ກໍຈັ່ງແລ່ນມາເອົາຕົວນີ້ ຖ້າວ່າເພິ່ນຢາກໄດ້ອີ່ຫຼີນະ ໂດຍ ກັອບໃສ່ເອກະສານໄວ້ ໃຊ້ຊັ້ນ ລູກເມຍເພິ່ນມາພ້ອມກັນ ແລ້ວກໍມາຖ່າຍຮູບຖ່າຍຮອຍໄດ້ຊັ້ນເນາະ ນ້ອງພະລັກເດ້ ນ້ອງພະລັກລູກ ພະລັກນອນແຫຼະ ເອົາລະ ບາດນີ້ເມືອບ້ານເມືອຊ່ອງກໍບໍ່ຢ້ານແລ້ວບາດນີ້ເນາະ ມາຢືນຮຽງ ມາພີ້ ມາພີ້ ໄປ ໄປ ຈ່າຍເງິນຈ່າຍຄຳໃຫ້ ພີ້ ໄປ ໃຫ້ເພິ່ນຢືນຂ້າງນັ້ນ ເຮົາມາຖ່າຍກ້ອງຂ້າງນີ້ ມັນ ໂດຍ ມັນມຸມເດ້ເນາະ ຈັບໃຫ້ແດ່ ມຸມເພິ່ນເດ້ ມຸມງາມ ມຸມງາມ ສ່ວນຮ່ວມເນາະ ເຂົ້າເວທີເພິ່ນໄດ໋ ມີຈັກຄົນ ມີສາມພະອົງນີ້ເນາະ ແມ່ນ ຂ້ອຍນີ້ແຫຼະພີ່ນ້ອງເອີຍ ເອົາຊັ້ນມາ ເອົາ ໂອ້ ສອງໄດ້ທັງນັ້ນ ເອົາ ເອົາ ເອົາຄົນຊື້ເນາະ ດຽວດອກ ດຽວນັ້ນຂ້ອຍໄປອັນ ຮັບອັນ ຂ້ອຍໄປສະແກັບເອົາເອງດອກບັດນີ້ ໂດຍ ໂດຍ ມອບ ໃຫ້ແລ້ວ ໃສ່ເສີຍ ຍັບ ພຸ້ນບໍ່ ພີ້ບໍ່ ອັນນີ້ສ່ວນຂອງຂ້ອຍເນາະ ເດີ ດຽວ 800,000 ນີ້ເກັບໄວ້ກ່ອນເນາະ ເກັບໄວ້ບາງເທື່ອ ຫຼັງຫົວລັກແຄລາວບໍ່ພໍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ ເນາະ ໂອ້ ເປັນມື້ທີ່ໜ້າຕື່ນຕັນໃຈມື້ນີ້ພີ່ນ້ອງເອີຍ ໂດຍ ເນາະ ລົດກໍໃໝ່ ສີສັນສົດໃສ ສອງ ສາມ ສີ່ ຫ້າ ຄົນຜູ້ເກົ່ານະ ຂ້ອຍຢ້ານບໍ່ພໍແລ້ວຂອງຂ້ອຍ ເປັນຈັ່ງໃດ ຢ້ານໄດ້ອັນ ໂອນບໍ່ ໂອນແລ້ວຂອງຂ້ອຍເດ້ ເພາະວ່າໄດ້ຈົກອອກນຳນີ້ ໂອ້ ໂອນເອົາກໍໄດ້ເນາະ ໂຕແມ່ນຄັກເລີຍ ຫາໃຫ້ເຈົ້າ ເພາະວ່າຂ້ອຍ ເງິນຂ້ອຍໄດ້ ມີບັນຊີຢູ່ລະ ບ່າວບຸນຄົງ ມີຢູ່ ຂ້ອຍໄດ້ກົດເບິດແລ້ວນະ ຂ້ອຍຈຳເປັນເອົາເງິນສົດໃຫ້ລາວ ເອົາເປັນໂອນເອົາແລ້ວກັນ ເພາະວ່າມັນຢູ່ໃນຖົງ ຈົນວ່າແຫຼຈົນກຳເບິດແຫຼະ ຫິ້ວໄປຫິ້ວມາ ຫິ້ວໄປຫິ້ວມາອີກ ໂດຍ ເນາະ ຊ່ອຍກັນນັບແມ່ຊັ້ນ ເອົາ ນັບເດີ ອັນຄົນຂາຍ ໂດຍ ບໍ່ນັບກໍໄດ້ ໂອ້ ບໍ່ໄດ້ເດ້ ບໍ່ໄດ້ເດ້ ມັນບໍ່ພໍເດ້ ໂອ້ ຕ້ອງເພື່ອຄວາມໝັ້ນໃຈເດ້ ເອົາ ຂອບໃຈ 10 ລ້ານໂຕນີ້ 10 ລ້ານ ນຳຂ້ອຍຫົກ ນຳເອົາບຸນສອງເນາະ ບໍ່ນັບກໍໃຫ້ນັບກໍນັບ ເນາະ ນັບດູ ເອົາ ພາໂຊກ ພາອັນ ນີ້ ນີ້ປ້າຍທະບຽນນີ້ ນີ້ບໍ່ ເຮັງໆ ເດີ ມື້ແລງເນາະ ຊິຊື້ 41 ເດ້ ໃຫ້ເລກປາບໍ່ ມັກ 89 ແຮງມື້ນີ້ 89 89 ມື້ນີ້ນະ ເລກກະປູບໍ່ 89 ມື້ນີ້ນະ 41 ເລກປາເດ້ນີ້ ພາະວ່າຂ້ອຍຝັນເຫັນປາ ເລກຄວາຍ ເລກປາຂາວ ແລ້ວກໍເລກນົກຍູງ ມີສາມນາມສັດ 4404484 ເນາະ. ເລກປາ ນັບເດີ ນັບເບິ່ງ ນອນມື້ຄືນນີ້ເຫັນປາເຕັມຢູ່ໃນໜອງ. ໂອ້ ແມ່ນໄດ໋ 41 ໂລດເດ້. ຊິໄດ້ເງິນໄດ້ເນາະ. ເຈົ້າວ່າຄົນຝັນໄດ້ຈັບປາຊິໄດ້ເງິນ? ບໍ່ໄດ້ຈັບ ມັນລອຍໃນນ້ຳ. ເຫັນແລ້ວຊັ້ນ ບໍ່ໄດ້ ມັນລອຍແລ້ວ ມັນລອຍແລ້ວມັນກໍໄປ. ເຈົ້າຕ້ອງຈັບເດ້ ມັນຈັ່ງໄດ້. ຕ້ອງຈັບ ຫວ່ານແຫເດ້. ຝັນດີໆ ຄຳຊິແມ່ນເດ້ລະ. ລອງເບິ່ງເນາະ. ຈັງຫວະເລີຍໄດ໋ນີ້. ແລ້ວຈັງຫວະນັ້ນ ຈັງຫວະອັນເລກປາພໍດີເດ້ນີ້. ລຸ້ນໆ ອ່ະ ວ່າຊິໃຫ້ໂຊກຄືລົດນ້ອງສອນຫຼືບໍ່? ຊິແມ່ນຄືເຈົ້າຂອງເພິ່ນເຄີຍບອກຢູ່ບໍ່ເນາະ? ສອງງວດເຕັມເນາະ. ໂດຍ ແຕ່ວ່າລາວບອກສອງງວດເຕັມ ຂ້ອຍບໍ່ໄດ້ຈັກງວດ. ລືມເບິດສອງງວດເນາະ. ບໍ່ໄດ້ຊື້. ເພື່ອຄວາມຊົວແລ້ວເນາະ ເງິນມັນສຳຄັນໄດ໋ພີ່ນ້ອງເນາະ. ເຂົ້າມື້ນັ້ນແລ້ວກໍ ໂອ້ ບໍ່ພໍເລີຍ. ໄປໃດໄປໜຶ່ງໄປ ຜູ້ນີ້ວ່າຄົບ ຜູ້ນີ້ວ່າ ມັນກໍຄືວ່າມັນຫຼາຍໝ່ອງເນາະ. ນັບຢູ່ ບໍ່ມີກະຕ່າເນາະ ລົດລຸ້ນນີ້ເນາະ. ລົດມາແຕ່ຫວຽດນັ້ນບໍ່ມີເບິດ. ສ່ວນຫຼາຍຈະບໍ່ ແຕ່ງເອົາ. ລົດມາແຕ່ໄທແທ້. ໂອ້ ແຕ່ງເອົາກໍໄດ້. ໂອ້ ງາມເດ້ພີ່ນ້ອງເອີຍເນາະ. ສີແບບວ່າເຮົາສຳຜັດໄດ້ເລີຍວ່າມັນໃໝ່ເນາະ. ຄົບເນາະ. ໂອເຄເນາະ ເຫຼືອ ສ່ວນທີ່ເຫຼືອເຮົາຊິໂອນເອົາ. ໂອນເອົາເນາະ. ໃຫ້ບັນຊີຈັບໃຈຫຼາຍ ໆ ເພາະວ່າເງິນຢ້ານຈົກອອກຊື້ອັນນັ້ນແດ່ ມື້ກີ້ນີ້ຢ້ານມັນບໍ່ພໍ ເນາະ. ບໍ່ພໍ ດຽວເຮົາ 6 ລ້ານ ໂອນເອົາກໍໄດ້. ຍາກດອກຕົວນັ້ນເນາະ. ເອົາ ໂດຍ ມີແຕ່ນັ້ນແຫຼະຊະເນາະ ຄ້ຳໜ້າຄູນຫຼັງຫັ້ນແຫຼະຊະເນາະ. ທາງພໍ່ນ້ອງໄຊກໍໃຫ້ ມີເລື້ອຍໆເນາະ ໃຫ້ມີ ມີອັນວ່າໄປຫິ້ວເລື້ອຍໆແລ້ວກັນເນາະ. ບໍ່ໃຫ້ຄົນນອນນອນຍໍໄດ້ ບໍ່ໃຫ້ຄັນສຸດທ້າຍໄດ້ ໃຫ້ມີອີກຄັນຕໍ່ໆໄປໄດ້. ໂດຍ ຈຸດນີ້ເນາະ ເນາະ. ນຽບໆ ນຽບແຮງ ງາມແຮງ. ເບິ່ງ ເປັນໄດ ແຈ້ງ ໂດຍ ຄວາມຮູ້ສຶກຕອນນີ້ເຫັນລົດ ໂດຍ ຄັນໃໝ່ໆ ແດງໆ ສີທີ່ເຮົາມັກ. ໂດຍ ແບບໂຕສັ່ນ. ສັ່ນບໍ່? ໂດຍ ແບບ ນີ້ກະຈະແມ່ນເງິນເຮງນີ້. ເງິນເຮງ. ໂດຍ ບໍ່ເປັນຫຍັງດອກ 50 ພັນ. ບໍ່ເປັນຫຍັງ. ໂອ້ ເງິນເຮງ. ເອົາ ເງິນເຮງ. ໂດຍ ໃຈເດີ. ໂອ້ ເບິ່ງເລກດູ ເບິ່ງເລກດູ ຕົງກັນຈັກ ບ້າເລກພີ່ນ້ອງເອີຍ. 74 ເຮີ້ຍ ກັບ 8. ໂອ້ຍ ມັນຫຼາຍໂພດແຫຼະ ມັນໄປແນວອື່ນໂພດແຫຼະນີ້. ເອົາແຕ່ສາມໂຕນຳນີ້ກໍພໍ ສາມໂຕພໍເນາະ. ໂອ້ຍ ເອົາ ຊິເປັນມົ້ວໄປເບິດເລີຍ. ມີແຕ່ແນວນັ້ນເດີ. ໂດຍ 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 ຂອບໃຈຄືກັນເນາະ. ຂອບໃຈທາງພົງ. ລືມນະ. ແລ້ວເລີຍຕິ. ເອົາ ຄຳວ່າພີ່ນ້ອງເພິ່ນຢາກຊື້ໃຫ້ຄອບຄົວອື່ນໄດ້ບໍ່ ບ່າວບຸນຮົງ? ໄດ້ ໄດ້ຄືກັນເນາະ ບໍ່ຍາກ. ແຕ່ເນາະ ໃຫ້ທາງນ້ອງຈຽງ ໂດຍ ແຕ່ລະຄົນໄປກ່ອນເນາະ. ແມ່ນ ເອົາ ທາງບ່າວບຸນເລີ່ມກ່ອນກໍໄດ້ ເອົາເນາະ. ທາງຜູ້ໃຫຍ່ເພິ່ນ ເອົາໃຫ້ລາວເລີຍກໍໄດ້ເນາະ ຕົວນີ້ເນາະ ເພື່ອ ເປັນຂວັນທຸງລາວ. ອັນ 8 ແສນນີ້ພີ່ນ້ອງເອີຍ ເຫຼືອຈາກຊື້ລົດຊື້ລາງ ຈາກຊື້ລົດຊື້ລາງພີ່ນ້ອງເອີຍເນາະ. ກໍມີແຕ່ວ່າຊິມອບໃຫ້ເພື່ອ ເອງເລີຍເນາະ. ແມ່ນ ເພື່ອຫຍັງລາວບໍ່ມີຫັ້ນແຫຼະ ມັນຂາດມັນເກີນຫັ້ນແຫຼະ 2 ລ້ານເນາະ. ເນາະ. ເອົາ ອັນນີ້ເງິນທີ່ວ່າມັນເຫຼືອຈາກຊື້ລົດເດີ. ໂດຍ ວ່າບຸນມອບໃຫ້ເລີຍເນາະ. ໂດຍ ທີແລກວ່າຊິເອົາໄວ້ ເງິນອັນນັ້ນກໍເລີຍໃຫ້ລາວເລີຍພີ່ນ້ອງເນາະ. ບ່າວບຸນກໍບໍ່ຢາກເກັບໄວ້ຄືກັນ ຢ້ານລືມຊື້ຂອງເພິ່ນເນາະ. ໂດຍ ເອົາ ກະເງິນທີ່ວ່າຊື້ລົດຊື້ລາງໃນນີ້ກະມີທາງແມ່ປ້າໃຈດີຢູ່ທາງຝັ່ງໄທວ່າຊິຂະຫຍາຍທີ່ດິນໃຫ້ຫັ້ນລະເນາະ ຕອນນັ້ນ. ໂດຍ ແລ້ວກະກາຍເປັນວ່າໂມຄະເລື່ອງດິນ ບ່າວບຸນກໍໄດ້ເປີດສົມທົບຊື້ລົດເນາະ. ແລ້ວກໍມີທາງເອື້ອຍສິງ ໂດຍ ປະຖຳມະວົງ ທີ່ວ່າເຄີຍຊ່ອຍມາຫຼາຍໆຢ່າງເນາະ ເພີ່ມມາ ໂດຍ 3 ລ້ານເນາະ. ເພາະວ່າບຸນໄປແຕກມາກໍໄດ້ຢູ່ ທັງເບິດທັງມວນໄດ້ 10 ລ້ານກັບ 8 ແສນເນາະ. ໂດຍ ບ່າວບຸນຮົງ ບ່າວບຸນ ເອົາ ມີແຕ່ໃຫ້ເຈົ້າອັນວ່າຝາກຂອບໃຈທາງ ໂດຍ ເອື້ອຍກັບປ້າເພິ່ນແດ່ເດີ. ໂດຍ ຂອບໃຈທາງເອື້ອຍໃຈດີ ແລ້ວກໍແມ່ປ້າໃຈດີຫຼາຍໆເດີ ທີ່ມາສົມທົບສຳລັບລົດຂອງລູກມື້ນີ້ ກໍຖືວ່າຂອບໃຈທັງແມ່ປ້າກັບເອື້ອຍໃຈດີຫຼາຍໆເດີ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ນັບແຕ່ນີ້ຕໍ່ໄປ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ. ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ. ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນ ໃຫ້ຮ່າງກາຍສຸຂະພາບແຂງແຮງ ສາທຸ. ເນາະ. ໂດຍ ໂດຍ ເອົາ ທາງເມຍລູກບັດນີ້ ເອົາ ຂອບໃຈທັງແມ່ປ້າ ແລ້ວກໍເອື້ອຍໃຈດີ ຂອບໃຈທັງແມ່ປ້າ ແລ້ວກໍເອື້ອຍໃຈດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ. ຂໍໃຫ້ລ່ຳລວຍກວ່ານີ້ອີກເດີ ສາທຸ. ໂດຍເນາະ ໂອ້ຍ ມ່ວນເດ້ລາວອວຍພອນພີ່ນ້ອງ ແລະ ຂອບໃຈທາງບ່າວບຸນນຳເດີ ທີ່ມາສະພານບຸນໃຫ້ເອື້ອຍໃຈດີ ແລະກະແມ່ປ້າ ກໍຖືວ່າໃຫ້ທາງບ່າວບຸນຢູ່ດີມີແຮງເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນເດີ ສາທຸ. ເນາະ ສາທຸ ເອົາ ດຽວໃຫ້ທາງບ່າວບຸນສາລະວັນກັບບ່າວຈັນກ່ອນບັດນີ້ເນາະ ແມ່ນ ພີ່ນ້ອງເອີຍເນາະ ກໍເອົາເນາະ ສ່ວນທາງບ່າວຈັນກໍ ໂອ້ຍ ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ໂດຍ ມີລົດມີລາງໃຊ້ ມີທີ່ເປັນຂອງຕົວເອງ ເຮືອນເປັນຂອງຕົວເອງແລ້ວເນາະ ໂດຍ ກະກຳແພງເມືອງຈີນກໍກຳລັງເຮັດຢູ່ຕອນນີ້ພີ່ນ້ອງເອີຍເນາະ ຈະເຊັດເອົານ້ຳມັນເຊັດເອົາ ເພາະວ່າ ກໍເລີຍທາງບ່າວຈັນກໍມີທາງພໍ່ເນາະ ໂດຍ ພໍ່ໃຈດີ ພໍ່ສິງ ພໍ່ຄຳສິງ ຊື່ເພິ່ນເດີ ໂດຍ ເພິ່ນກໍບໍ່ໄດ້ໃຫ້ເອີ່ຍຊື່ ແຕ່ວ່າບ່າວຈັນເອີ່ຍແລ້ວ ມື້ວານນີ້ກໍເລີຍເອົາເອີ່ຍເລີຍຊະພີ່ນ້ອງເອີຍເນາະ ພໍ່ຄຳສິງເດີ ໂດຍ ເພິ່ນຢູ່ພຸ້ນແຫຼະ ຕ່າງປະເທດພຸ້ນ ໂດຍ ເພິ່ນກໍຮ່ວມເຂົ້າມາ 6 ລ້ານກີບເນາະ ບ່າວຈັນໂອນໃຫ້ເພິ່ນຮຽບຮ້ອຍແລ້ວມື້ກີ້ນີ້ ກໍມີແຕ່ວ່າຝາກໃຫ້ ໂດຍ ນ້ອງທັງສອງເນາະ ຂອບພະຄຸນ ໂດຍ ພໍ່ເພິ່ນນີ້ເດີ ເພິ່ນ ໂດຍ ນັ່ງເບິ່ງຢູ່ພີ່ນ້ອງເອີຍເນາະ. ຂອບໃຈທາງພໍ່ສິງຫຼາຍໆເດີ ທີ່ມາສົມທົບສຳລັບລົດພວກລູກ ກໍຖືວ່າຂອບໃຈທາງພໍ່ສິງຫຼາຍໆ ຂໍໃຫ້ພໍ່ສິງຢູ່ດີມີແຮງເດີ ຂໍໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈໄດ໋ ໃຫ້ອາຍຸໝັ້ນຂວັນຍືນ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນເດີ ສາທຸ. ໂອ້ຍ ແລະຂອບໃຈທາງບ່າວຈັນຫຼາຍໆເດີ ແລ້ວກໍທີມງານ ແລ້ວກໍ FC ເບິດທຸກຄົນ ກໍຖືວ່າມາສະພານບຸນໃຫ້ທາງພໍ່ຄຳສິງ ສຳລັບມື້ນີ້ກໍຖືວ່າໃຫ້ບ່າວຈັນຢູ່ດີມີແຮງເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ບ່າວຈັນໄດ້ເງິນໝື່ນ ຕື່ນມາຂໍໃຫ້ບ່າວຈັນໄດ້ເງິນແສນເດີ ສາທຸ. ໂດຍເນາະ ພໍ່ຄຳສິງເດີ ຂອບໃຈພໍ່ຄຳສິງຫຼາຍເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ລອດປອດໄພ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ລ່ຳລວຍເງິນທອງກວ່ານີ້ອີກ. ໂດຍ ສາທຸເນາະ ໂອ້ ດີໃຈນຳເດີ ຮັກສາເອົາເດີນ້ອງເດີ ໂດຍ ໃຫ້ເປັນລົດຄ້ຳລົດຄູນ ໃຫ້ເປັນລົດອັນພາເຮັດພາສ້າງເດີ ໂດຍ ເນາະ ໄປທາງໃດກໍຂໍໃຫ້ເປັນເງິນເປັນຄຳເນາະ ບໍ່ແມ່ນວ່າມາແລ້ວປິ່ນປົວເພິ່ນຕະຫຼອດບໍ່ໄດ້ເດ້ເນາະ ໂດຍ ລອງຫາເງິນຫາຄຳເດີ ໂດຍ ເນາະ ເອົາ ດີໃຈນຳ ດີໃຈນຳເດີ ໂດຍ ເອົາ ບ່າວຈັນຂໍໂຕລາກ່ອນ ຄລິບນີ້ພີ່ນ້ອງເອີຍ ໂດຍ ພໍ້ກັນໃໝ່ຄລິບໜ້າແລ້ວກັນເນາະ ດຽວຜົມຍັງຈອງຢູ່ເດີ ໂດຍ ໃຫ້ນ້ອງເພິ່ນອັນນີ້ກ່ອນ ດຽວມື້ອື່ນຊິມາປ່ຽນຫຼັງຄາໃຫ້ ໂດຍ ເນາະ ໂອເຄ ມື້ນີ້ໄປແລ້ວ ໂດຍ ໂດຍ ສະບາຍດີ ສະບາຍດີເນາະ ເອົາ ພີ່ນ້ອງເອີຍເນາະ ມາ ໂທ້.